ເລື່ອງແມ່ຂ້ອຍເປັນຄົນຂີ້ຕົວະ. ຂໍຂອບໃຈລັດວິສາຫະກິດນ້ຳມັນເຊື້ອໄຟລາວ ສະຫວັນນະເຂດ ລນລ ສະຫວັນ. ເມື່ອແນວກິນຍັງໜ້ອຍ. ແມ່ອີ່ມລະ. ອີ່ມແລ້ວເດ້ລູກ, ລູກກິນໂລດ. ເມື່ອອາຫານແຊບ. ແມ່ ໄຂ່ປາຄໍ່ແຊບໆ. ບໍ່ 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 ແມ່ບໍ່ມັກກິນໄຂ່ປາຄໍ່ດອກ, ແມ່ກິນຫົວດີກວ່າ, ຫົວແຊບກວ່າເດີ້. ເມື່ອມີວຽກໜັກ. ແມ່ເມື່ອຍບໍ່? ມາລູກຊິເຮັດແທນ. ແມ່ບໍ່ເມື່ອຍດອກ, ລຸກໆ ລຸກໄປພັກຜ່ອນຊະ. ເມື່ອອາກາດຮ້ອນ. ພັດລົມມີໜ່ວຍດຽວ, ແມ່ມາແມ, ມານັ່ງໃກ້ພັດລົມນີ້, ມານອນໃກ້ໆລູກນີ້ມາ. ບໍ່ເປັນຫຍັງດອກລູກ, ແມ່ບໍ່ມັກໃກ້ພັດລົມ, ນອນໃກ້ພັດລົມແນວໃດມັນໄອໂລດ. ເມື່ອມີດບາດມືແມ່. ເຈັບບໍ່ແມ່? ບໍ່ເຈັບດອກລູກ, ອັນສ່ຳນີ້. ເມື່ອຫິ້ວຂອງໜັກ. ໜັກບໍ່ແມ່? ມາລູກຊິຫິ້ວຊ່ວຍ. ບໍ່ໜັກດອກລູກ, ເບົາໆໜຶ່ງ. ນີ້ແມ່ນເລື່ອງທີ່ແມ່ໄດ້ຂີ້ຕົວະລູກມາຕະຫຼອດ. ສິ່ງທີ່ແມ່ບອກວ່າບໍ່ ບໍ່ ແມ່ໄດ້ອົດໄດ້ທົນເພື່ອໃຫ້ລູກມີຢູ່ມີກິນ ແລະ ບໍ່ລຳບາກ. ໃນຊີວິດຂອງແມ່, ແມ່ບໍ່ເຄີຍເວົ້າຄວາມຈິງກັບລູກເລີຍ. ແຕ່ສິ່ງທີ່ແມ່ບໍ່ເຄີຍຕົວະຄື ແມ່, ແມ່ຮັກລູກບໍ່? ຄຳຕອບຂອງແມ່, ເຖິງລູກຊິເປັນຈັ່ງໃດ, ແມ່ກໍຮັກລູກ ແລະ ຈະຮັກໄປຈົນໝົດລົມຫາຍໃຈຂອງແມ່. ເລື່ອງນີ້ເຮັດໃຫ້ເຮົາຮູ້ວ່າ ແມ່ຄືຜູ້ທີ່ພ້ອມຈະໃຫ້ເຮົາຕະຫຼອດ ແລະ ຈະປົກປ້ອງເຮົາຕະຫຼອດ. ແລະ ເລື່ອງນີ້ຜູ້ອ່ານກໍໄດ້ພໍ້ຢູ່ໃນເພຈເນາະ ທີ່ເຮົາຈະຂຶ້ນຢູ່ໃນໄຕເຕິນ. ຂໍຂອບໃຈຜູ້ທີ່ເອົາລົງ. ປັດຈຸບັນນີ້ແມ່ກໍບໍ່ໄດ້ຢູ່ນຳຂ້າພະເຈົ້າແລ້ວ, ແຕ່ຂ້າພະເຈົ້າກໍຍັງຄິດຮອດເພິ່ນສະເໝີ, ເພາະພໍ່ ແລະ ແມ່ຄືຜູ້ທີ່ພ້ອມທີ່ຈະໃຫ້ເຮົາຕະຫຼອດ. ຂໍຂອບໃຈເລື່ອງນີ້ເນາະ. ມາແບ່ງປັນ ແລະ ກະແຊປະສົບການນຳກັນກັບເລື່ອງແມ່ຂ້ອຍເປັນຄົນຂີ້ຕົວະ. ຖ້າວ່າມັກກໍຢ່າລືມກົດໄລກົດແຊໄປໃຫ້ໝູ່ເພື່ອນທຸກໆຄົນໃຫ້ໄດ້ຟັງນຳກັນເນາະ ແລະ ກະຂໍບອກທຸກໆຄົນວ່າ ຕອນທີ່ເພິ່ນຍັງຢູ່ນຳເຮົາ ຮັກເພິ່ນ ແລະ ກະດູແລເພິ່ນ ກ່ອນທີ່ຈະບໍ່ມີວັນນັ້ນ. ຂໍຂອບໃຈ.